ເຊິ່ງໃນຕອນເຊົ້າຂອງວັນທີ 6 ມັງກອນ 2026 ນີ້, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ໄຂຂຶ້ນຢ່າງເປັນທາງການທີ່ນະຄອນຫຼວງວຽງຈັນ. ກອງປະຊຸມໃນຄັ້ງນີ້ໄດ້ຕີລາຄາສູງກ່ຽວກັບການນຳພາໄລຍະທີ່ຜ່ານມາ ແລະ ວາງທິດທາງຍຸດທະສາດໃໝ່ໃຫ້ແກ່ການພັດທະນາປະເທດຊາດໃນຕໍ່ໜ້າ. ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ພວມເບີກບານມ່ວນຊື່ນ ແລະ ສຸມຈິດສຸມໃຈເຂົ້າໃນການສ້າງຜົນງານເພື່ອຄ້ຳນຳຮັບຕ້ອນວັນປະຫວັດສາດອັນສຳຄັນຂອງຊາດ. ໃນຕອນເຊົ້າຂອງວັນທີ 6 ມັງກອນ 2026 ນີ້, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ໄຂຂຶ້ນຢ່າງເປັນທາງການ ແລະ ສະຫງ່າຜ່າເຜີຍ, ໂດຍພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມໃຫຍ່ໃນຄັ້ງນີ້, ຜູ້ແທນສົມບູນແມ່ນໄດ້ຮັບການເລືອກຕັ້ງມາຈາກບັນດາຄະນະພັກ, ກະຊວງ, ອົງການທຽບເທົ່າ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ ເຂົ້າຮ່ວມທັງໝົດຈຳນວນ 835 ສະຫາຍ, ຍິງ 123 ສະຫາຍ, ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດຈຳນວນ 221,865 ສະຫາຍ, ມີບັນດາອະດີດການນຳຂັ້ນສູງ, ພະນັກງານປະຕິວັດອາວຸໂສ, ແຂກຖືກເຊີນເຂົ້າຮ່ວມ. ໃນການກ່າວສຸນທອນພົດໄຂກອງປະຊຸມ, ສະຫາຍ ທອງລຸນ ສີສຸລິດ ໄດ້ເນັ້ນໜັກເຖິງຄວາມໝາຍຄວາມສຳຄັນທາງດ້ານປະຫວັດສາດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ເຊິ່ງເປັນຂີດໝາຍແຫ່ງການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ແລະ ກ້າວຂຶ້ນສູ່ຈຸດໝາຍສັງຄົມນິຍົມຢ່າງສະເໝີຕົ້ນສະເໝີປາຍ. ກອງປະຊຸມໃນຄັ້ງນີ້ດຳເນີນໂດຍພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ໜ້າທີ່ສຳຄັນອັນໜຶ່ງອີກຂອງກອງປະຊຸມໃຫຍ່ ແມ່ນຈະໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ທີ່ສະແດງອອກເຖິງຄວາມສາມັກຄີເປັນຈິດໜຶ່ງໃຈດຽວຂອງທົ່ວພັກ, ຮັບປະກັນລັກສະນະສືບທອດ, ປ່ຽນແທນ ແລະ ເຮັດໃຫ້ທັນແຖວການນຳຂັ້ນຍຸດທະສາດຂອງສູນກາງພັກເຮົາ ນັບມື້ນັບໜຸ່ມແໜ້ນ, ເຕັມໄປດ້ວຍສະຕິປັນຍາ, ຄວາມຊື່ສັດບໍລິສຸດຜຸດຜ່ອງ ແລະ ຈົງຮັກພັກດີຕໍ່ອຸດົມການຂອງພັກ, ກໍຄືເສັ້ນທາງກ້າວເດີນຂອງປະເທດຊາດ, ສາມາດແບກຫາບພາລະໜ້າທີ່ອັນໜັກໜ່ວງທີ່ພັກ ແລະ ປະຊາຊົນມອບໝາຍໃຫ້. ບັນດາສະຫາຍທີ່ຮັກແພງ, ວຽກງານຕ່າງໆຂອງກອງປະຊຸມໃຫຍ່ ກໍຄືທິດທາງໜ້າທີ່ທີ່ກ່າວມານັ້ນ ລ້ວນແຕ່ເປັນບັນຫາຍຸດທະສາດສຳຄັນໃນການນຳພາຂອງພັກເຮົາ ທີ່ພົວພັນເຖິງການກຳນົດຊະຕາກຳຂອງປະເທດຊາດ ແລະ ຂອງປະຊາຊົນເຮົາ. ຂ້າພະເຈົ້າມີຄວາມເຊື່ອໝັ້ນ ແລະ ມີຄວາມຫວັງຢ່າງຍິ່ງວ່າ ບັນດາສະຫາຍຜູ້ແທນຂອງກອງປະຊຸມຈະເຊີດຊູຄວາມຮັບຜິດຊອບການເມືອງໃຫ້ສູງຂຶ້ນ, ເສີມຂະຫຍາຍປະຊາທິປະໄຕຢ່າງແຂງແຮງ, ສຸມຈິດສຸມໃຈ, ສຸມສະຕິປັນຍາເຂົ້າໃນການຄົ້ນຄວ້າຄິດງຳ ແລະ ປະກອບຄວາມຄິດຄວາມເຫັນເພື່ອປັບປຸງບູລະນະແນວທາງແຜນນະໂຍບາຍໃຫ້ຖືກຕ້ອງສອດຄ່ອງ ແລະ ແທດກັບຄວາມເປັນຈິງ. ຕົກລົງບັນຫາຕ່າງໆທີ່ກອງປະຊຸມຍົກຂຶ້ນດ້ວຍມານະຈິດປະຕິວັດບຸກ, ເຮັດໃຫ້ກອງປະຊຸມໃຫຍ່ຂອງພັກເຮົາບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້ທຸກປະການ. ໃນນາມຄະນະປະທານກອງປະຊຸມໃຫຍ່, ຂ້າພະເຈົ້າຂໍປະກາດໄຂກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ໃນໂອກາດດັ່ງກ່າວນີ້, ສະຫາຍ ທອງລຸນ ສີສຸລິດ ກໍໄດ້ສືບຕໍ່ສະເໜີຮ່າງໂຄງການການເມືອງຂອງພັກ, ຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11 ໂດຍໄດ້ຍົກໃຫ້ເຫັນເຖິງຜົນສຳເລັດອັນພົ້ນເດັ່ນຕະຫຼອດໄລຍະ 5 ປີທີ່ຜ່ານມາ, ເຊິ່ງສາມາດປົກປັກຮັກສາອະທິປະໄຕ ແລະ ຄວາມໝັ້ນຄົງຂອງຊາດໄວ້ຢ່າງໝັ້ນຄົງ, ເສດຖະກິດໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ສາມາດປະຄັບປະຄອງບໍ່ໃຫ້ຕົກສູ່ພາວະວິກິດການ. ນອກຈາກນີ້ ຍັງມີຜົນສຳເລັດໃນການປັບປຸງກົງຈັກລັດໃຫ້ມີຄວາມກະທັດຮັດ, ພັດທະນາຊັບພະຍາກອນມະນຸດ ແລະ ຍົກສູງບົດບາດຂອງປະເທດໃນເວທີສາກົນ. ຄຽງຄູ່ກັນນັ້ນ, ຍັງມີສະພາບການເສື່ອມຖອຍດ້ານຄຸນທັດການເມືອງ ແລະ ຈັນຍາບັນຂອງພະນັກງານຈຳນວນໜຶ່ງ. ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ຍັງເປັນສິ່ງທ້າທາຍໃຫຍ່. ການຜະລິດເພື່ອທົດແທນການນຳເຂົ້າ ແລະ ບັນຫາການຫັນເປັນທັນສະໄໝຍັງຊັກຊ້າ. ສາເຫດໃນການຜັນຂະຫຍາຍມະຕິບາງດ້ານ ຍັງບໍ່ທັນແທດເໝາະກັບສະພາບຕົວຈິງ, ກົງຈັກບາງສ່ວນຍັງຂາດປະສິດທິພາບ ແລະ ມີລັກສະນະອາຍາສິດ. ຈາກສາເຫດ ແລະ ບົດຮຽນທີ່ຖອດຖອນໄດ້ນັ້ນ, ຕ້ອງໄດ້ຍຶດໝັ້ນໃນຫຼັກການປ່ຽນແປງໃໝ່ຢ່າງຮອບດ້ານ ແລະ ຕໍ່ເນື່ອງ, ຍົກສູງຄວາມເປັນແບບຢ່າງຂອງຜູ້ນຳເສດຖະກິດທີ່ເພິ່ງຕົນເອງ ແລະ ເສີມຂະຫຍາຍປະຊາທິປະໄຕໃນພັກ. ສ່ວນທິດທາງ ແລະ ໜ້າທີ່ໃນຕໍ່ໜ້າຮອດປີ 2055 ນັ້ນ ແມ່ນສູ້ຊົນພັດທະນາໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດທີ່ກຳລັງພັດທະນາ ມີລາຍຮັບປານກາງສູງ. ໄລຍະປີ 2026 ຫາ 2035 ເນັ້ນການບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ຮັບປະກັນສະຖຽນລະພາບທາງດ້ານການເມືອງ ແລະ ພັດທະນາເສດຖະກິດສັງຄົມຕາມທິດສີຂຽວ ແລະ ຍືນຍົງ. ສ່ວນແຜນການ 5 ປີ 2026 ຫາ 2030 ແມ່ນນຳພາປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ສູ້ຊົນໃຫ້ GDP ເຕີບໂຕສະເລ່ຍ 6% ຕໍ່ປີຂຶ້ນໄປ, ແກ້ໄຂບັນຫາໜີ້ສິນ ແລະ ຄວາມຫຍຸ້ງຍາກທາງດ້ານການເງິນຢ່າງເດັດຂາດ, ສຸມໃສ່ເຈັດຂະແໜງເສດຖະກິດປາຍແຫຼມ ແລະ ຍູ້ແຮງການຫັນເປັນດິຈິຕອນ, ປະຕິຮູບລະບຽບການໃຫ້ໂປ່ງໃສ ແລະ ຫຼຸດຜ່ອນຂອດຂັ້ນທີ່ຊັກຊ້າ. ຈາກນັ້ນ ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ໄດ້ສະເໜີຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ ໄດ້ສະເໜີຮ່າງກົດລະບຽບຂອງພັກສະບັບປັບປຸງ. ໃນຕອນບ່າຍ, ກອງປະຊຸມໃຫຍ່ໄດ້ຮັບຟັງການປະກອບຄຳຄິດຄຳເຫັນໃນຫົວຂໍ້ຕ່າງໆ ຈາກ 10 ພາກສ່ວນ ຄື ຄະນະຈັດຕັ້ງສູນກາງພັກ ຫົວຂໍ້ ຍົກສູງບົດບາດ ແລະ ຄວາມສາມາດນຳພາທີ່ເຂັ້ມແຂງຂອງພັກ, ອົງຄະນະພັກແຂວງຈຳປາສັກ ໃນຫົວຂໍ້ ຫັນລົງກໍ່ສ້າງຮາກຖານການເມືອງ ຕິດພັນກັບການພັດທະນາຊົນນະບົດຮອບດ້ານ ແລະ ແກ້ໄຂຄວາມທຸກຍາກຢູ່ແຂວງຈຳປາສັກ. ຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ ຫົວຂໍ້ ສ້າງທ່າສະໜາມປ້ອງກັນຊາດທົ່ວປວງຊົນຮອບດ້ານ ເພື່ອປ້ອງກັນຄວາມໝັ້ນຄົງຂອງຊາດ. ອົງຄະນະພັກແຂວງໄຊຍະບູລີ ຫົວຂໍ້ ບົດຮຽນການຮັກສາຄວາມສະຫງົບຕາມຊາຍແດນຢູ່ແຂວງໄຊຍະບູລີ. ອົງຄະນະພັກກະຊວງການເງິນ ຫົວຂໍ້ ເສດຖະກິດມະຫາພາກ ໃຫ້ຂະຫຍາຍຕົວຕໍ່ເນື່ອງ ແລະ ຍືນຍົງ. ອົງຄະນະພັກແຂວງອຸດົມໄຊ ຫົວຂໍ້ ບົດຮຽນການສົ່ງເສີມການລົງທຶນພາຍໃນ ແລະ ຕ່າງປະເທດຢູ່ແຂວງອຸດົມໄຊ. ອົງຄະນະພັກສະພາແຫ່ງຊາດ ຫົວຂໍ້ ຍົກສູງບົດບາດຂອງສະມາຊິກສະພາແຫ່ງຊາດໃນການສ້າງນິຕິກຳໃຫ້ມີຄຸນນະພາບສູງ ແລະ ບົດບາດການກວດກາສະພາ. ອົງຄະນະພັກນະຄອນຫຼວງວຽງຈັນ ຫົວຂໍ້ ພັດທະນານະຄອນຫຼວງວຽງຈັນເປັນສູນກາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມຂອງປະເທດ. ອົງຄະນະພັກແຂວງເຊກອງ ຫົວຂໍ້ ການປູກກາເຟເປັນສິນຄ້າຂອງຄອບຄົວຕົວແບບຢູ່ແຂວງເຊກອງ. ການໄຂກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຄັ້ງນີ້ ບໍ່ເປັນພຽງແຕ່ເຫດການທາງການເມືອງທີ່ສຳຄັນສູງສຸດຂອງພັກເຮົາເທົ່ານັ້ນ, ຫາກຍັງແມ່ນຄວາມມຸ່ງຫວັງ ແລະ ເປັນບາດລ້ຽວອັນສຳຄັນໃນການນຳພາຂອງປະເທດຊາດກ້າວໄປສູ່ຄວາມວັດທະນາຖາວອນ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມຍຸຕິທຳ ແລະ ສີວິໄລ, ເຊິ່ງຈະໄດ້ມີການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ທີ່ເປັນອົງການນຳພາສູງສຸດຂອງພັກ ເພື່ອເປັນການສືບຕໍ່ນຳພາລະກິດຊີ້ນຳ, ນຳພາປະເທດຊາດໃນໄລຍະໃໝ່ໃຫ້ບັນລຸຕາມຈຸດໝາຍທີ່ກຳນົດໄວ້.